ທັກທາຍສະບາຍດີ ແລະ ສະຫວັດດີເພື່ອນໆສູ່ຄູ່ສູ່ຄົນ. ມື້ນີ້ກໍຢູ່ນາຄືເກົ່າທຸກຄົນ, ຢູ່ນາໄປຫາຊ່ອນ ໄປຫາສະກ່ອນທຸກຄົນເລີຍ. ຊ່ອນຕາມກາງໄຮ່ກາງນາກາງໜອງເດີທຸກຄົນ. ເອົາ ໄປກັນທຸກຄົນ. ເຂົ້າເຫັນຄລິບແລ້ວກໍຕິດຕາມໃຫ້ເດີທຸກຄົນເດີ. ສາທຸ. ຕິດຕາມແລ້ວຂໍໃຫ້ສຸຂະພາບແຂງແຮງທຸກຄົນ. ເອົາ ໄປກັນໄປທຸກຄົນ. ແດດທຸກຄົນເດີ, ໄປຫາຊ່ອນຕາມກາງນາທຸກຄົນເດີ. ມີຫຍັງເອົາຈົນເກ້ງ, ບໍ່ຈົ່ງໄວ້ແຕ່ມັນໄສ້ເດືອນທຸກຄົນ. ອໍ ທຸກຄົນ, ຈຸດນີ້ມີແຕ່ລູກເຮັດນາທຸກຄົນ. ບໍ່ໄດ້ເນາະ ມີແຕ່ມັນນ້ອຍ ຕົວເລັກທຸກຄົນ ນ້ອຍ ເອົາໄປ ເອົາໂລດ. ບໍ່ຈົ່ງໄວ້ແຕ່ແມ່ນໄສ້ເດືອນທຸກຄົນ. ຕົວນັ້ນເດ້. ແດດທຸກຄົນເດີ, ຫາເຫຍື່ອທ້ອງທຸກຄົນ. ບໍ່ໄດ້ທຸກຄົນເອີຍ. ຈັກວ່າເມີຍນີ້ເນາະ ບໍ່ຈັກທຸກຄົນເດີ. ມາຊ່ອນຢູ່ໜອງທຸກຄົນ, ຊ່ອນຢູ່ກາງນາບໍ່ໄດ້ ເລິກທຸກຄົນເລີຍ ລຸຍເລີຍ ມີແຕ່ຂີ້ເຫຍື້ອທຸກຄົນ. ໂອ້ ທຸກຄົນ ໄດ້ເລັກທຸກຄົນ. ມີແຕ່ລູກເລັກໆນີ້ທຸກຄົນນະ. ປະມານນີ້ທຸກຄົນ ໄດ້ ລຸຍໜອງ. ເອົາທຸກຄົນ ໄສ້ເດືອນກໍເອົາໄດ້. ມີແຕ່ຜັກທຸກຄົນ. ໂອ້ ອະໄລວະ. ຢ້ານແຕ່ພາບບໍ່ຊັດທຸກຄົນເລີຍ ແດດ. ຢ່າວ່າຈັ່ງຊັ້ນຊີ້ທຸກຄົນ ເອົາມືຮັບປະທານຈິງໆ. ການທຳມາຫາກິນທຸກຄົນເອີຍ, ຄົນບ້ານນອກຄອກນາ ຄົນຊາວໄຮ່ຊາວສວນ ເປັນຢ່າງນີ້ລະ. ຊ້ອນລູກກົບ ຫຼືວ່າຊ້ອນຫຍ້າທຸກຄົນ. ມີແຕ່ເລັກໆ ທຸກຄົນເດີ. ອ້າວ ຊ້ອນໄປຊ້ອນມາກະ ມື້ສະຫຼຸບຜົນງານຢູ່ຖຽງນາທຸກຄົນ ໄດ້ໜ້ອຍໄດ້ຫຼາຍສ່ຳໃດກະ ໝານບໍ່ໝານກະບໍ່ຮູ້ທຸກຄົນເດີ ບໍ່ມີເວລາອອກນອກ. ກຳໃຫຍ່ໜຶ່ງໃຫ້ເຂົາເຫັນ ເກ່ນະ. ໄປໂຍນຍ້າຍຖຽງຢູ່ ກັດໄດ້ ໄປຍ້າຍຖຽງ ຄລິບນີ້ກໍຈົບສ່ຳນີ້ທຸກຄົນ ຖືວ່າຮັບປະທານອາຫານຖຽງແລ້ວກໍຖືວ່າຈົບທຸກຄົນ ຄລິບກໍໄດ້. ຝາກຕິດຕາມໄວ້ເດີເພື່ອນໆ ເປັນກຳລັງໃຈເດີ. ເຈີກັນຄລິບໜ້າ.